ເຮົາບໍ່ຮູ້ວ່າຊິຄິດຈັ່ງໃດເນາະ. ໂດຍ. ທັງທີ່ໄປພົບໝໍກໍວ່າຊິໄດ້ຄຳຕອບ ກໍຖ້າວ່າເຮົາຮູ້ ຕັນຢ່າງດຽວເນາະ. ບໍ່ຈັກຄວາມຊິເຮັດນະ. ໂດຍ. ແມ່ກໍເສຍ. ໂດຍ. ພໍ່. ເອົາລະ. ໂດຍ ຂອບໃຈເດີ. ໂດຍ. ເປັນຈັ່ງໃດອີ່ຫຼ້າ? ຫື? ສະບາຍດີ ສະບາຍດີພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ພໍ້ກັນຄືເກົ່າຄືເດີມເດີ ກັບຊ່ອງສາວບຸນມາບ້ານເຮົາເນາະ. ພໍ້ກັນມື້ນີ້ພີ່ນ້ອງເອີຍ ສາວບຸນກະເປັນຄັ້ງແລກທີ່ມາຫານ້ອງລອຍເນາະ ທີ່ວ່າທີ່ທຸກຄົນເຫັນໃນຫຼາຍໆຄລິບແຫຼະ. ມື້ນີ້ກໍເລີຍແວະມາຢ້ຽມຢາມຖາມຂ່າວເບິ່ງພີ່ນ້ອງວ່າເປັນຈັ່ງໃດເນາະ. ເຫັນທາງຄອບຄົວເພິ່ນນີ້ກໍຖືວ່າອີກຄອບຄົວໜຶ່ງໄດ໋ພີ່ນ້ອງ ທີ່ວ່າເຫັນທາງນ້ອງເພິ່ນນີ້ ທັງ ໂອ້ຍ ຈັກສາວບຸນຊິເວົ້າຈັ່ງໃດພີ່ນ້ອງເອີຍເນາະ. ເອົ້າ ດຽວເຂົ້າໄປຖາມຂ່າວຖາມຄາວນຳກັນວ່າເປັນຈັ່ງໃດກໍໄດ້ພີ່ນ້ອງ. ເຮົາກໍມາຢ້ຽມຢາມຖາມຂ່າວກ່ອນ. ສະບາຍດີເດີ ທາງບ່າວແອນນຳ ກັບສາວບຸນເພິ່ນ. ໂດຍ. ເປັນຈັ່ງໃດ? ມາພ້ອມກັນບໍ່? ມາພ້ອມກັນ ແລ້ວກໍຖາມເພິ່ນໄໝ? ໂດຍ ສະບາຍດີເພິ່ນແຫຼະນະ. ໂອ້ ເນາະ ນ້ອງລອຍບໍ່? ໂດຍ ໂດຍ. ອາຍຸຈັກປີແລ້ວລະ? 16 ປີ. ໃສສາລູກເຈົ້າ? ເພິ່ນນອນ. ເຮືອນເຈົ້າບໍ່ອັນນີ້? ໂດຍ. ໂອ້ ໂຕນີ້ເປັນເຮືອນຂອງນ້ອງເພິ່ນເອງ. ເຈົ້າເຄີຍມາຫາເພິ່ນຢູ່ບໍ່ ບ່າວແອນ? ບ່າວແອນນີ້ໄດ້ເຄີຍມາຫານ້ອງເພິ່ນເປັນຮອບທີສອງ. ອໍ ເປັນຮອບທີສອງ. ມື້ເດີລະເດີ ຂໍອະນຸຍາດເດີ. ມື້ກ່ອນກໍໄດ້ມາຢູ່ ສອງມື້ສາມມື້ຄືຫຼັງພຸ້ນແຫຼະ ໄດ້ມາຫາທາງນ້ອງເພິ່ນ. ໂດຍ ໂດຍ. ເພາະວ່າຖາມນ້ອງຂວັນ ນ້ອງຂວັນເພິ່ນບອກວ່າ ບ້ານນ້ອງລອຍກໍຢູ່ທາງອອກ ກໍເລີຍໄດ້ມາຫາເພິ່ນ. ໂດຍ ໂດຍ. ຄອບຄົວຂອງນ້ອງເພິ່ນກໍຖືວ່າອີ່ຫຍັງ ອັດຕະຄັດເຕີບໄດ໋ເນາະ. ໂດຍ. ແມ່ນ ກໍຖືວ່າທາງນ້ອງໄປຫາໝໍບໍ່? ໂດຍ. ແລ້ວໝໍເພິ່ນວ່າຈັ່ງໃດນະນ້ອງ? ບໍ່ຮູ້ ເພິ່ນຍັງບໍ່ຮູ້. ເພິ່ນຍັງບໍ່ຮູ້ບໍ່ວ່າເປັນໂລກອີ່ຫຍັງ? ໂດຍ. ອ້າວ ຄືວ່າແນວນັ້ນເນາະ. ແລະເພິ່ນເປັນແຕ່ດົນບໍ່? ໂດຍ ເພິ່ນເປັນແຕ່ດົນ ແຕ່ເພິ່ນຍັງນ້ອຍ. ເປັນແຕ່ເກີດບໍ່ ຫຼືວ່າ? ແບບ ກໍບໍ່ຮູ້ຄືກັນ ແບບເພິ່ນໃຫຍ່ມາປະມານຮຽນຄານ ແລ້ວເຫັນຊ່ຳໂປ້ມື. ໂອ້ ໄປກວດ ແຕ່ວ່າຍັງບໍ່ຮູ້ອີ່ຫຍັງວ່າເປັນຫຍັງ. ໂດຍ. ແລ້ວທີນີ້ລະມັນໃຫຍ່ຂຶ້ນບໍ່? ໂດຍ. ແບບເພິ່ນໃຫຍ່ຂຶ້ນແລ້ວ ມັນກໍໃຫຍ່ຂຶ້ນນຳ. ໂອ້ ແບບຄົນໃຫຍ່ແຫຼະກໍໃຫຍ່ຂຶ້ນນຳ. ໂດຍ. ແຕ່ວ່າໄປກວດນີ້ຍັງບໍ່ຮູ້ວ່າເປັນຫຍັງ. ໂດຍ. ຊ່າງວ່າແທ້ເນາະ. ຄືວ່າເຫັນທາງອ້າຍເພິ່ນພາໄປ ແຕ່ວ່າໝໍເພິ່ນກໍບອກບໍ່ໄດ້ວ່າເປັນໂລກຫຍັງ. ໂດຍ. ທາງຄອບຄົວທາງເພິ່ນນີ້ກໍບໍ່ຮູ້ວ່າມັນເປັນຈາກກຳມະພັນບໍ່ນ້ອງ? ທາງແມ່ເພິ່ນ ເພິ່ນໄດ້ເປັນບໍ່ ຍາດຕິພີ່ນ້ອງ? ບໍ່ໄດ້ເປັນ. ມີບໍ່ຄົນເປັນນັ້ນນະ? ບໍ່ເຄີຍ ບໍ່ມີ. ບໍ່ມີ. ໂດຍ. ມາຕົກມາຮອດລູກ ມັນຄືເປັນເນາະ. ອັນນີ້ ໂດຍ ບໍ່ແມ່ນຂໍອະນຸຍາດເວົ້າພີ່ນ້ອງເອີຍ ແບບວ່າຜູ້ໜຶ່ງກໍເປັນໃບ້ ຜູ້ໜຶ່ງກໍເປັນງ່ອຍເນາະ. ໂດຍ. ແລ້ວອີກຄົນກໍເປັນໂລກອີ່ຫຍັງກໍບໍ່ຮູ້. ສະຫຼຸບແລ້ວນີ້ສາມຄົນເນາະ. ໂດຍ. ທີ່ແບບວ່າບໍ່ສົມບູນ ເວົ້າຂໍອະນຸຍາດນຳພີ່ນ້ອງເອີຍ. ເປັນຄອບຄົວທີ່ບໍ່ສົມບູນວ່າຊັ້ນຊະ. ແມ່ນ. ແຕ່ເພິ່ນຢູ່ເຮືອນຫຼັງພຸ້ນບໍ່? ໂດຍ. ແລ້ວບັດນີ້ຊິເຮັດແນວໃດຕໍ່ ຫຼັງຈາກທີ່ເຮົາໄປກວດແລ້ວເຮົາບໍ່ຮູ້ອີ່ຫຍັງ? ກະຍັງບໍ່ຮູ້. ທາງບ່າວຕຽງເພິ່ນວ່າແນວໃດຢູ່ບໍ່? ເພິ່ນກໍຍັງບໍ່ຮູ້. ຖ້າມີຜູ້ໃຫຍ່ເພິ່ນຊ່ອຍ ເພິ່ນກໍຊິໄປຕໍ່ ເພິ່ນວ່ານະບໍ່? ໂດຍ. ໂອ້ ກັບອີກຢ່າງກໍບໍ່ໄດ້ຄຳຕອບຈາກໝໍອີກເດ້ ມັນຍາກເນາະ. ໂດຍ. ເພາະວ່າບ່າວແອນກໍເບິ່ງໃນຄລິບແລ້ວ ມັນກໍຖືວ່າໃຫຍ່ເນາະ. ແມ່ນ. ໃຫຍ່. ໃສນ້ອງເພິ່ນຢູ່ໃສຊະລະ? ປະມານເພິ່ນອອກນາບໍ່? ໂອ້ ເພິ່ນອອກນາ. ໂດຍ. ໄປນານຳໃຜນະ? ແມ່ນໄປນຳອາເພິ່ນບໍ່? ລາວບໍ່ເຈັບບໍ່ ລາວໄປນາໄດ້? ກະເຈັບຢູ່ ເພິ່ນຢາກໄປ ເພິ່ນຢ້ານ. ໂອ້ ຢ້ານຄົນມາຫຼາຍ. ໂອ້ ເພິ່ນຢ້ານແບບເວລາເພິ່ນເຫັນໄປມື້ນັ້ນແລ້ວເພິ່ນຢ້ານເລີຍ ແລ້ວເພິ່ນກໍມີແຕ່ອອກນາ. ໂອ້ ໄປຫາໝໍແລ້ວລາວຢ້ານ. ໂດຍ. ພິ່ນບໍ່ເຄີຍໄປຫາໝໍບໍ່ ຈັ່ງວ່າຢ້ານ? ເພິ່ນບໍ່ເຄີຍ. ຍັງບໍ່ເຄີຍໄປ? ໂດຍ. ສະແດງວ່າໄປກວດແລກໆ ໂດຍ ແລກໆເນາະນີ້ເນາະ. ໂດຍ. ແລ້ວກໍຍັງບໍ່ໄດ້ຄຳຕອບອີ່ຫຍັງວ່າເປັນຫຍັງ. ໂດຍ. ການກວດນີ້ເພິ່ນກໍຕ້ອງເຊັກເບິ່ງຄັກເດ້ເນາະ. ໂດຍ. ກໍຄືວ່າເຫັນເພິ່ນເອັກໂກເບິ່ງເບິດເນາະ. ໂດຍ. ເອັກໂກຮ່າງກາຍ ເອັກໂກເບິດ. ມານັ່ງນຳນ້ອງເພິ່ນກ່ອນໄດ້ ຂ້ອຍເມື່ອຍຂະນ້ອງໄດ້ບໍ່ ແອນ ໄດ້ບໍ່ ນັ່ງບໍ່? ນັ່ງເລີຍເຈົ້າ. ອີ່ຫຼ້າ ອັນນີ້ແນວກິນເດີ. ໂດຍ. ຝາກເດີ ຂອບໃຈເດີ. ໂດຍ ໂດຍ ຂອບໃຈ. ຄັ້ງແລກເດ້ພີ່ນ້ອງທີ່ມາຫາ ກໍເຫັນຫຼາຍໆຊ່ອງເນາະ ເພິ່ນມາຖ່າຍ. ໂດຍ. ແມ່ນໆ. ພໍໄດ້ໄປກວດແລ້ວບັດບໍ່ຮູ້ຜົນອີ່ຫຍັງ. ໂດຍ. ດຽວເຈົ້າຄວາມຮູ້ສຶກເປັນຈັ່ງໃດ ເຫັນແບບນີ້? ແບບມັນຄິດຫຍັງບໍ່ອອກ ມີແຕ່ໜ້າມືດຕາມົວມາເລີຍ. ເຮົາບໍ່ຮູ້ວ່າຊິຄິດຈັ່ງໃດເນາະ. ໂດຍ. ທັງທີ່ໄປພົບໝໍກໍວ່າຊິໄດ້ຄຳຕອບ ກໍຖ້າວ່າເຮົາຮູ້ວ່າເປັນຫຍັງ ຍັງວ່າຮູ້ຈັກຊິປົວເນາະ. ໂດຍ. ມັນແຂງບໍ່ກ້ອນອັນນັ້ນນະ? ກະບໍ່ຮູ້ ແບບເວລາເຮົາຈັບເບິ່ງກະແບບມັນອ່ອນ. ໂອ້ ມັນອ່ອນ. ໂດຍ. ເວລາເຮົາຈັບເບິ່ງນະມັນອ່ອນ. ໂດຍ. ອ່ອນແລ້ວກະແບບກະຕຸດກະຕິດ. ມັນຄ້າຍໆແບບຊີ້ນປົ່ງບໍ່ເນາະ? ໂດຍ. ໄດ້ເພິ່ນມາ. ໂອ້ ເອີ້ນລາວມາພີ້ເບິ່ງ. ໂດຍ. ດຽວລາວເຂົ້າມາຮອດກ່ອນ. ເພິ່ນເປັນນີ້ຕອນອາຍຸເພິ່ນຈັກປີ? ປະມານເພິ່ນຮຽນຄານ. ເດ້ ມາພີ້ ມາພີ້ຫຼ້າ ມາພີ້ລູກ. ແຕ່ວ່າເພິ່ນກໍຍ່າງສະດວກເນາະ. ຍ່າງກໍເພິ່ນຍ່າງໄປທາງຂ້າງ ແລ່ນໄດ້ເດ້. ແບບວ່າມັນຊິຂັດໆຫັ້ນແຫຼະ. ໂດຍ. ເພິ່ນນະແລ່ນມາໄດ້ທຸກຄົນເລີຍ. ແຕ່ກະບະກະເບາະລາວເນາະ. ຍ່າງເພິ່ນກໍໄປທາງຂ້າງ. ເອີຍ ສະບາຍດີລູກຫຼ້າ. ສະບາຍດີ. ໂດຍ ເອົາມານັ່ງຢູ່ພີ້ລູກ. ໂອ້ ມາແຕ່ໃສລະ? ມາແຕ່ຫຼິ້ນ. ມາແຕ່ຫຼິ້ນ. ນ້ອງຫຼ້າບໍ່ຜູ້ນີ້? ໂດຍ ນ້ອງຫຼ້າ. ຈັກປີລະອາຍຸເພິ່ນນະ? 7 ປີ. 7 ປີ. ໂດຍ. ຕອນລາວເປັນອາຍຸລາວໄດ້ຈັກປີລະ? ປະມານເພິ່ນຮຽນຄານບໍ? ປະມານຮຽນຄານ. ໂດຍ. ນຳຕົນໂຕເພິ່ນນີ້ຄັນຢູ່ບໍ່ ຕົນໂຕເຈົ້າ? ໂດຍ ຄັນໝົດ. ໂອ້ ຄັນບໍ່ລະ? ໂດຍ. ເຮັດຕົນໂຕລາວບໍ່ຄື ແບບວ່າ ຄ້າຍໆແບບວ່າມັນເປັນເກັດເປັນເກັດເນາະ. ແມ່ນ ຢາກຄືອັນເພິ່ນເອີ້ນອີ່ຫຍັງລະ ເປັນກະເປັນອີ່ຫຍັງຫັ້ນນະ. ໂດຍ. ຄັນຕິ? ຄັນ. ບັດເປັນຕຸ່ມນັ້ນໄດ້ຄັນບໍ່ນະ? ຄັນ ແບບເພິ່ນເກົາຈົນວ່າແບບເລືອດອອກ. ເບິ່ງ ຂໍອະນຸຍາດເບິ່ງໄດ້ບໍ່ລະ? ໂດຍ ເບິ່ງໃຫ້ເບິ່ງຈັກໜ່ອຍເດີ. ດຽວເບິ່ງກ່ອນເນາະ. ໂດຍ ຂໍອະນຸຍາດເດີທຸກຄົນເນາະ. ໂອ້ຍ ກະບະກະເບາະນ້ອງເພິ່ນນະ ຄັນບໍ່? ໂດຍ. ອັນນີ້ເພິ່ນເລີຍເກົາ ມັນຈຶ່ງແບບ ໂອ້ ເປັນ ນ້ອງເພິ່ນເກົາ ມັນກໍເລີຍເປັນຈັ່ງຊີ້. ໂດຍ. ນ້ອງແອນ ໂອ້ຍ ຊິໄດ້ເນາະ ຄົນເຮົາຜູ້ໜຶ່ງເປັນໜຶ່ງ ຜູ້ໜຶ່ງ ແຕ່ອີ່ຕົນ ຕອນນີ້ຈັກປີກໍອາຍຸເພິ່ນນະ? 7. ແລ້ວຜູ້ໃດອັນນ້ອງເປັນຄົນທີ່ເບິ່ງດູແລບັດນີ້? ທັງນ້ອງຜູ້ນີ້ ແລ້ວກະເອື້ອຍຜູ້ນັ້ນ ເອື້ອຍຜູ້ນັ້ນ. ກະພວກນ້ອງ ແລ້ວກະບາງທີເພິ່ນກໍມາຢູ່ນຳພໍ່ ບາງທີເພິ່ນກໍມາ. ເພິ່ນຄິດຮອດແລ້ວເພິ່ນກໍເມືອ. ເພິ່ນຄິດຮອດແລ້ວເມືອນຳພໍ່. ໂດຍ. ສະຫຼຸບແລ້ວນີ້ສາມຄົນນີ້ ອັນທັງນ້ອງນີ້ເປັນຄົນເບິ່ງເພິ່ນ. ໂດຍ. ແບບວ່ານ້ອງເພິ່ນຮັບພາລະ ແບບວ່າຕ້ອງເບິ່ງແຍງເອື້ອຍ. ຈັກອັນໃດ ແຕ່ວ່າຜົວນະໄປເຮັດວຽກບໍ່ລະ? ໂດຍ. ເພິ່ນເຮັດງານຫຍັງເພິ່ນໄປ? ແມ່ມັນກ່ຽວກັບປ້າຍທະບຽນລົດ ແລ້ວກະສົ່ງຂອງ. ໂອ້ ສົ່ງປ້າຍທະບຽນລົດ ແລ້ວກະສົ່ງຂອງ ຊິບໍ່ທັບແຂ້ງຊິບໍ່ອັນນີ້? ບໍ່ທັບ. ຈັກຊິວ່າຈັ່ງໃດເນາະ ວ່າແອນເນາະ. ໃນເມື່ອອັນອ້າຍເອື້ອຍນ້ອງເປັນແບບນີ້ ເຈົ້າກໍເຄີຍຄິດທໍ້ບໍ່ນ້ອງ? ເຄີຍ. ແລ້ວກໍເຄີຍຄິດບໍ່ວ່າ ໂອ້ ເຮົາຊິເອົາເງິນມາແຕ່ໃສເດ້ ປົວຍາດຕິພີ່ນ້ອງ ໃນເມື່ອເປັນຊີ້? ເຄີຍ. ກໍມີວິທີຄິດຫາທາງອອກບໍ່? ມັນຄິດຫຍັງບໍ່ອອກແລ້ວ ແບບມັນມີແຕ່ຕຶບຢ່າງດຽວ. ມີແຕ່ຕັນຢ່າງດຽວເນາະ. ບໍ່ຈັກຄວາມຊິເຮັດນະ. ໂດຍ. ແມ່ກໍເສຍ. ໂດຍ. ພໍ່ກໍໄປເອົາເມຍໃໝ່. ໂດຍ. ອ້າຍເອື້ອຍນ້ອງພັດເປັນແບບຊີ້ທັງສາມຄົນ. ໂດຍ. ບັດຜູ້ເອື້ອຍພັດເວົ້າບໍ່ໄດ້. ໂດຍ. ບັດຜູ້ນ້ອງພັດເປັນແນວນີ້. ໂດຍ. ເຈົ້ານະມີກັນຈັກຄົນພີ່ນ້ອງ? ມີຫ້າ. ມີຫ້າ ໄປໃສເບິດຊະ? ນ້ອງຜູ້ທີ່ນ້ອງກັບເພິ່ນໄປປ່າກາເຟ ມື້ອື່ນເພິ່ນກໍມາ. ປັດຈຸບັນນອນຢູ່ຫຼັງນີ້ ຫຼືນອນຢູ່ເຮືອນພໍ່ເຖົ້າ? ຊ່ວງຜົວຢູ່ຫັ້ນນອນເຮືອນຫຼັງນີ້ ແລ້ວຜົວໄປເຮັດງານ ແລ້ວເພິ່ນໃຫ້ຂຶ້ນນອນຫຼັງນັ້ນ ເພາະວ່າພໍ່ເຖົ້າຢ້ານແບບເວລາຄົນນິໄສບໍ່ດີຂຶ້ນມາໃສ່. ໂອ້ ເພາະວ່າເຮືອນຝາເພໝົດແລ້ວ. ກໍເລີຍມານອນຢູ່ພຸ້ນ. ໂດຍ ຜົວນະໄປແຕ່ດົນລະບໍ່? ໄປໄດ້ເດືອນປາຍ ຊິເຂົ້າສອງແລ້ວ. ຊິເຂົ້າ 2 ເດືອນແລ້ວ ກໍເລີຍບໍ່ຮູ້ແນວຊິເຮັດເນາະ ທາງນ້ອງ ໂດຍ ນ້ອງກໍໄດ້ຈັກຊິເຮັດຈັ່ງໃດ. ລາວຄັນແດ່ນຳຕົນໂຕ ແບບເລືອດຢາງບໍ່ດີກໍແມ່ນແຫຼະ ໂດຍ ຄັນເນາະ. ມັນກໍເຈັບບໍ່ລະ? ໂດຍ. ຫຼືວ່ານອນກາງຄືນນີ້ຄັນ? ຄັນ. ຄັນຕະຫຼອດບໍ່? ແລ້ວໄປຫາໝໍມື້ນັ້ນ ໝໍເພິ່ນສີດຢາໃຫ້ບໍ່? ເພິ່ນບໍ່ໄດ້ສີດ. ຍັງບໍ່ໄດ້ສີດ. ບໍ່ໄດ້ສີດ. ເຈົ້າກໍໄປນຳບໍ່ມື້ນັ້ນ? ໂດຍ. ເພິ່ນເອົາຢາໃຫ້ກິນຢູ່ບໍ່ລະ? ເພິ່ນບໍ່ຈັກແນວຊິໃຫ້ ແບບເພິ່ນບໍ່ຈັກອາການ ແລ້ວເພິ່ນກໍບໍ່ໄດ້ໃຫ້. ໂອ້ ເພິ່ນບໍ່ຮູ້ວ່າເປັນໂລກອີ່ຫຍັງ ເພິ່ນ ໂດຍ ບໍ່ໄດ້ຈັດຢາໃຫ້. ໂດຍ. ເພິ່ນແຕ່ວ່າກວດໃຫ້ຊື່ໆ. ໂດຍ. ເອໂກຊື່ໆ. ໂດຍ. ກວດແບບນີ້ນີ້ ເພິ່ນຕ້ອງເອົາໄປກວດອີກຕ່າງຫາກເດ້. ໂດຍ. ຕາມທີ່ເຄີຍໄດ້ຍິນເພິ່ນເວົ້າ ເພິ່ນຕ້ອງປາດເອົາຕ່ອນຊີ້ນນີ້ ຕ້ອງໄປ ຄືເພິ່ນນີ້ເປັນໂຮງໝໍຫວຽດເນາະ. ໂດຍ. ເພິ່ນຕ້ອງໄປປາດຢູ່ເມືອງເພິ່ນ ຕາມທີ່ຂ້ອຍໄດ້ເຄີຍໄດ້ຍິນເພິ່ນເວົ້າ. ເພິ່ນເວົ້າບໍ່ແບບນີ້? ເພິ່ນເວົ້າຢູ່ບໍ່? ບໍ່ໄດ້ເວົ້າ. ແບບເພິ່ນເວົ້າກັບ ຢ້ານບໍ່ຈັກພາສາເພິ່ນ ເພິ່ນເວົ້າພາສາຫວຽດ. ອໍ ເພິ່ນເວົ້າພາສາເພິ່ນ. ໂດຍ. ບໍ່ມີຄົນແປໃຫ້ຟັງບໍ່ຊັ້ນ? ມີກະຫວຽດຜູ້ໜຶ່ງ. ຈັກຊິວ່າຈັ່ງໃດ ມັນກະບໍ່ມີຫວັງແຫຼະອັນນີ້ເນາະ. ໂດຍ. ໂດຍສະເພາະນ້ຳພັກນ້ຳແຮງເຮົານີ້ ບໍ່ໄຫວ ໄປຊິຫາເງິນໃຊ້ໄປປົວເນາະ. ໂດຍ. ມື້ນັ້ນເບິດຫຼາຍປານໃດ 5 ມື້? 600,000 ຫຼື 700,000. ເບິດ 6-7 ແສນ. ໂດຍ. ແບບມັນບໍ່ໄດ້ຢາເດ້. ໂດຍ. ຄັນໄດ້ຢາກໍໄດ້ເພີ່ມຂຶ້ນອີກ. ໂດຍ. ນ້ອງເພິ່ນວ່າ ຄິດເລີຍວ່າລາວກິນຫຍັງກໍໄດ້ບໍ່? ໄດ້. ກິນໄດ້ທຸກຢ່າງ. ໂດຍ. ບໍ່ໄດ້ຄະລຳຫຍັງ. ໂດຍ. ແຕ່ກ່ອນນີ້ມັນນ້ອຍໆ. ໂດຍ. ອໍ ບັດນີ້ມັນເລີຍເປັນກ້ອນຂຶ້ນ ກ້ອນຂຶ້ນ. ໂດຍ. ແລ້ວເຮົາຊິເຮັດຈັ່ງໃດຕໍ່ບັດນີ້? ຍັງບໍ່ຮູ້. ຄິດບໍ່ອອກ. ໂດຍ. ຜູ້ເອື້ອຍກໍເວົ້າບໍ່ໄດ້ ຜູ້ນ້າສາວກັບ ນ້າສາວເວົ້າເປັນເປ້ຍ. ໂດຍ. ນ້ອງແມ່ບໍ່? ນ້າສາວ. ໂດຍ. ບັດນີ້ຊຸມເຈົ້າຢູ່ນຳກັນນະມີສ່ຳນີ້ບັດນີ້. ໂດຍ. ກັບພໍ່ເຖົ້າ. ໂດຍ. ບັດຜູ້ພໍ່ນະໄປເອົາເມຍໃໝ່. ໂດຍ. ລູກຊາຍເພິ່ນກໍໄປເຮັດງານ. ອໍ ລູກຊາຍເພິ່ນກໍໄປເຮັດງານ. ໂດຍ. ຊ່າງເປັນເນາະ. ກໍບໍ່ຮູ້ວ່າໃຜຊິເບິ່ງໃຜບັດນີ້. ໂດຍ. ຈັກໃຜຊິເບິ່ງໃຜແລ້ວ ແບບຊີ້ແລ້ວລະກໍໄດ້. ລູກເຈົ້ານອນບໍ່ເດ? ໂດຍ ເພິ່ນນອນ. ລູກເພິ່ນນອນ ຜົວເພິ່ນໄປເຮັດວຽກ. ບໍ່ຈັກແນວຊິວ່າເດ້ ເວົ້າຕິ ເວົ້າແອນເດ້. ເວົ້າຕຽງເພິ່ນນີ້ເອົານ້ອງເພິ່ນປົວນີ້ກໍຄືວ່າເພິ່ນມີແຕ່ວ່າລໍທາງຜູ້ຫຼັກຜູ້ໃຫຍ່ເນາະ. ໂດຍ. ຖ້າມີເງິນເນາະ. ຖ້າມີເງິນ. ໂດຍ. ຄືອັນນີ້ມັນບໍ່ແມ່ນທີ່ວ່າປົວໄດ້ເລີຍເດ້ພີ່ນ້ອງ ກໍຄືອັນນີ້ຂະໜາດໝໍເພິ່ນ ຍັງບໍ່ຮູ້ເນາະ. ຍັງບໍ່ຮູ້ວ່າເປັນໂລກອີ່ຫຍັງ. ໂດຍ. ຖ້າວ່າຢູ່ຝັ່ງໄທເພິ່ນເອີ້ນວ່າເປັນໂລກມະເຮັງແບບວ່າກ້ອນເນື້ອໄປຊີ້ເນາະ. ໂດຍ. ຖ້າທີ່ເຮົາຄິດແບບວ່າເນື້ອປົ່ງງ່າຍໆ ເພິ່ນຕ້ອງປາດອອກອີກເນາະ. ໂດຍ. ຖ້າປາດນີ້ຕ້ອງເບິດຫຼາຍເດ້. ໂດຍ. ມັນຈະເປັນ ເວົ້າຂໍອະນຸຍາດ ມັນຈະເປັນແບບນ້ອງຈິນໄຊຫັ້ນເດ້. ນ້ອງຈິນໄຊກໍແບບວ່າເນື້ອປົ່ງໃນລີ້ນຫັ້ນນະເນາະ. ມັນຄ້າຍໆແບບໂລກຄ້າຍໆແບບດຽວກັນຫັ້ນນະ. ແມ່ນ. ຂະໜາດນ້ອງຈິນໄຊເບິດເທົ່າໃດ ບ່າວຕຽງມັນເອົາ 600,000 ພຸ້ນໃດ໋. ພຸ້ນນະ 600,000 ບາດ. 600,000 ບາດ. ໂດຍ. ຄັນຄືອັນນີ້ ຄັນຄືໄປກໍຕ້ອງມີເງິນມີຄຳເນາະ ຄັນຄື ໂດຍ ແມ່ນ ຄັນຄືໄປນີ້ກໍມີແຕ່ຂ້າມໄປຝັ່ງນັ້ນເນາະ ໃຫ້ເພິ່ນກວດເພິ່ນຫຍັງ. ໂດຍ. ບັດນີ້ເງິນຄຳກຳແກ້ວບາດນີ້ ເອົາມາແຕ່ໃສເນາະ? ແມ່ນ ມັນຕ້ອງ ໂອ້ ຕ້ອງມີຜູ້ໃຈບຸນອີ່ຫຼີເດ້ ຈັ່ງປົວໄດ້. ໂດຍ. ຄືລຳພັງຄອບຄົວເຈົ້ານີ້ກໍບໍ່ມີຫຍັງເລີຍແມ່ນບໍ່ລະ? ໂດຍ. ບໍ່ມີປັນຍາແລ້ວເນາະນ້ອງເນາະ ຊ່ຳນີ້ເນາະ. ໂດຍ. ຂະໜາດຄອບຄົວຕົວເອງກໍຍັງ ເວົ້າງ່າຍກໍເອົາບໍ່ລອດຫັ້ນນະ. ກໍຢາກປົວຢູ່ນ້ອງເນາະ. ໂດຍ. ແຕ່ວ່າມັນກໍຄິດບໍ່ເຂົ້ານະ ເວົ້າງ່າຍມັນຕຶບແລ້ວພີ່ນ້ອງ ເບິດຫົນທາງແລ້ວ. ນ້ອງເພິ່ນກໍຈົນໄປຂໍຄວາມຊ່ວຍເຫຼືອຈາກທາງອ້າຍໆເພິ່ນ. ເພິ່ນໄປຂໍຄວາມຊ່ວຍເຫຼືອວ່າຢາກມາຊ່ວຍນ້ອງນີ້ແຫຼະເນາະລະເນາະ. ໂດຍ. ພໍຫຼັງຈາກມາແຕ່ຫາໝໍແລ້ວ ກະໝໍເພິ່ນບໍ່ໃຫ້ຄຳຕອບຫຍັງ ເຈົ້າກະບໍ່ຮູ້ຊິເຮັດຫຍັງບາດນີ້. ໂດຍ. ແຕ່ກ່ອນຢາກໄປຂໍຄວາມຊ່ວຍເຫຼືອ ຄືຢາກໃຫ້ມາເບິ່ງນ້ອງນີ້ບໍ່? ໂດຍ. ໂອ້ ມັນກະສຸດກັບທາງເບົາຕຽງເພິ່ນພາໄປຫັ້ນແຫຼະເນາະ ລາວກະຢາກພາໄປປົວ ບັດນີ້ໄປກວດມາພັດບໍ່ຮູ້ສາເຫດບາດນີ້ ກະສຸດນຳເບົາຕຽງເພິ່ນຫັ້ນແຫຼະ. ແມ່ນ ເພາະວ່າ ຖ້າວ່າເບົາຕຽງວ່າບໍ່ໄດ້ ຄົນອື່ນແຮ່ງ ແມ່ນ ມີເບົາຕຽງແຫຼະ ທີ່ວ່າລາວເຄີຍເອົາຄົນໄປປົວຢູ່ຝັ່ງໄທກໍຫຼາຍເນາະ ທາງຜູ້ໃຫຍ່ເພິ່ນຊ່ວຍມາກໍຫຼາຍຄົນຫັ້ນນະ. ແລ້ວກໍເຊົາກໍຫຼາຍຄົນເນາະ. ແມ່ນ ເຊົາກໍຫຼາຍຄົນ ແຕ່ວ່າຄັນວ່າໄດ້ໄປພຸ້ນ ຄັນວ່າພະຍາດຫຍັງກໍສ່ວນຫຼາຍກໍເຊົາໄດ໋ ຄັນໄດ້ໄປນະ. ຖ້າວ່າເງິນເຮົາຮອດ. ແມ່ນ ຖ້າວ່າ ເງິນນຳຄຳນັ້ນແຫຼະ. ແມ່ນ ເຮົາພັດຄົນຕ່າງບ້ານຕ່າງເມືອງເນາະ. ຈັກຊິວ່າຈັ່ງໃດ ເຮົາກໍໄດ້ອີ່ຕົນຢູ່. ມັນກໍໄດ້ແຕ່ລູກໂຕນທາງນ້ອງເພິ່ນ ແຕ່ກໍຊ່ອຍຫຍັງບໍ່ໄດ້ ມີແຕ່ວ່າຊ່ອຍຖ່າຍໃຫ້ຜູ້ຫຼັກຜູ້ໃຫຍ່ເບິ່ງນີ້ແຫຼະ. ແມ່ນ ໃຫ້ທາງ FC ເພິ່ນໄດ້ເບິ່ງເນາະ ເພື່ອເພິ່ນຜູ້ໃຈບຸນຫັ້ນນະ ຜູ້ເພິ່ນໃຈບຸນ. ກາງຄືນມາແລ້ວກໍເກົາແລ້ວບໍ່ລະ? ໂດຍ ເກົາ. ລາວນອນນຳໃຜສະ? ນອນ ນອນນຳກັນກັບເອື້ອຍ. ນອນນຳກັນເລີຍ. ໂດຍ. ບັດອັນຜູ້ທີ່ລາວເປັນເປ້ຍນີ້ ໃຜຈະເບິ່ງ? ກະນ້ອງຄືກັນ. ບໍ່ນ້ອງກະເອື້ອຍຂອງນ້ອງ. ຜູ້ນັ້ນນັ້ນ ລາວເຮັດໄດ້ທຸກຢ່າງ ແຕ່ລາວເວົ້າບໍ່ໄດ້. ໂດຍ. ໂອ້ ລາວໄດ້ຍິນຢູ່ບໍ່? ເພິ່ນບໍ່ໄດ້ຍິນ ຄັນເພິ່ນປິ່ນໜ້າມາແຫຼະ ພໍອັນນັ້ນຢູ່ ຄັນເພິ່ນປິ່ນຫຼັງໃສ່ແຫຼະ ສ່ຳຊິຮ້ອງ. ຄົນເວົ້າບໍ່ໄດ້ ສ່ວນຫຼາຍເພິ່ນຊິຫູຕຶງນຳ. ໂດຍ. ຕ້ອງໃຊ້ແຕ່ພາສາມື. ໂດຍ. ແມ່ນໆ ຄືວ່າມາໂຮມແຕ່ຄອບຄົວເຮົາຜູ້ດຽວແທ້ວ່າຕິ. ໂດຍ. ເຄີຍທໍ້ບໍ່? ເຄີຍ. ແບບວ່າເປັນຫຍັງຄອບຄົວເຮົາຈະເປັນຈັ່ງຊີ້ ກໍເຄີຍຄິດມາແລ້ວ ນ້ຳຕາຕົກບໍ່ນ້ອງ? ໂດຍ. ແຕ່ວ່າມັນເກີດຂຶ້ນກັບຄອບຄົວເຮົາເນາະ. ໂດຍ. ຖືວ່າເວນກຳເຮົາ ຫຼືວ່າບາບເວນໃຜມັນນະ ອັນນີ້ກໍໄດ້ເນາະ. ໂດຍ. ຈັກຊິວ່າຈັ່ງໃດ. ຢ້ານມັນເປັນນຳກຳມະພັນໄດ໋. ແມ່ນບໍ່? ເອີ ມັນຕ້ອງມີກຳມະພັນມາກ່ອນ. ຄືນີ້ ຄືນ້າສາວລາວເດ້ ຄືນ້າສາວນ້ອງຂອງແມ່ນີ້ເດ້ ເພິ່ນກໍຍັງເປັນ ຜູ້ເປັນເປ້ຍນະ. ແມ່ນເນາະ. ໂດຍ. ເພິ່ນເປັນມາແຕ່ນ້ອຍພຸ້ນບໍ່ຊະ? ເພິ່ນເປັນແຕ່ເກີດ ເພິ່ນກໍ ໂດຍ ເພິ່ນເປັນມາແຕ່ນ້ອຍວ່າ ແລ້ວກໍແບບເພິ່ນເປັນໄຂ້ແລ້ວໄປສັກຢາ. ໂອ້ ສັກໃສ່ຂາແລ້ວເພິ່ນກໍເປັນເລີຍ ແບບຢ້ານມັນຖືກເສັ້ນ. ຖືກເສັ້ນເນາະ ສັກຖືກໜ້າຂາໄວ້. ໂດຍ. ອໍ ກໍເລີຍເປັນເປ້ຍ ຍ່າງບໍ່ໄດ້ເລີຍ. ໂດຍ. ມັນກໍຄ້າຍໆຄືເນາະ ແຕ່ວ່າຄົນອື່ນກໍໄດ້ກະສັກເນາະ. ໂດຍ. ມັນກໍຍັງມາເປັນແທ້ຈັ່ງຊີ້ນະ. ມັນຍັງຄືວ່າຕາກໍຄືເປັນຕຸ່ມເປັນອີ່ຫຍັງອີ່ຫຼະ ຄັນບໍ່? ມັນເປັນແນວນີ້. ເປັນແນວນີ້ບໍ່? ໂດຍ ແຕ່ຂາແບບອັນນີ້ໃຫຍ່ຂຶ້ນແລ້ວກໍແບບເປັນແບບນີ້ເລີຍ. ບໍ່ຈັກຫຍັງດອກອັນນີ້ຫັ້ນເນາະ ລາວກໍບໍ່ຈັກອຸກຈັກອັ່ງດອກ. ໂດຍ. ຜູ້ເຮົາເປັນເອື້ອຍພີ້ແຫຼະ ເຮົາອຸກໃຈ. ໄກບໍ່ອີ່ຫຼະ? ໂດຍ. ເຈັບບໍ່? ໄຫ້ບໍ່ກາງຄືນ? ເຄີຍໄຫ້ຢູ່ບໍ່? ບາງຄືນເພິ່ນກໍໄຫ້ ບາງຄືນເພິ່ນກໍບໍ່ໄຫ້. ຄິດຮອດແມ່ຢູ່ບໍ່? ແມ່ເສຍຈັກປີແລ້ວລະ? ໄດ້ 4-5 ປີແລ້ວ. ຕອນເພິ່ນເສຍກໍຊິຍັງນ້ອຍຢູ່ພຸ້ນນີ້ເນາະ. ໂດຍ ເພິ່ນຍັງນ້ອຍ ເພິ່ນຍັງບໍ່ທັນໄດ້ເຊົານົມ. ໂອ້ ປະມານເພິ່ນ ປະມານຮຽນຄານ. ລາວເປັນຫຍັງນະ? ຄື ເພິ່ນເປັນເບົາຫວານ ແລ້ວກໍເພິ່ນຫຼາຍຢ່າງ. ອໍ ພະຍາດໂຮມ. ຕາກະບະບໍ່ເນາະ. ຕາສົງສານເນາະພີ່ນ້ອງ ມືນຕາມັກໆໆຢູ່. ບໍ່ໄດ້ຈັກອີ່ຫຍັງໃດ. ບໍ່ຈັກ ມີແຕ່ວ່າມີຄົນເອົາໄປປົວກໍໄປ. ຄັນກະເກົາ ແມ່ນ ເຈັບກະໄຫ້. ແມ່ນໆ. ລະຫວ່າງເຈັບກັບຄັນນີ້ ໂຕໃດຫຼາຍກວ່າກັນລະ? ສ່ວນຫຼາຍເພິ່ນຊິມັກຄັນ. ເອີ ຄັນເຈັບດ້າມດີໜ້ອຍເພິ່ນບໍ່ບອກ ຄັນແບບເພິ່ນເຈັບແຮງແລ້ວເພິ່ນຈຶ່ງໄດ້ບອກ. ເອີ ຄັນເພິ່ນເຈັບບໍ່ແຮງນີ້ ເຮົາຖາມເຈັບບໍ່ ແລ້ວເພິ່ນເວົ້າວ່າເຈັບ. ຄັນມື້ໃດເຈັບແຮງຄືໄຫ້. ໂດຍ. ໂອ້ ໂອ້ຍເນາະ ຈັກຊິວ່າຈັ່ງໃດ. ຊື້ແນວກິນໄວ້ໃຫ້ເພິ່ນນະ ເປັນມີລາບແດ່ ມີສົ້ມຜັກ ມີອັນນັ້ນແດ່ເດີລະເດີ. ໂດຍ. ກິນແນວກິນກັບເຂົ້າ ໄດ້ຫຍັງຈະກິນທ່ຽງມື້ນີ້? ຍັງບໍ່ໄດ້ຫຍັງເລີຍ. ນີ້ພໍດີເລີຍ ນີ້ ໂດຍ ກິນເຂົ້າທ່ຽງເນາະ. ໃຜຊິເບິ່ງໃຜ. ໂດຍ. ຈັກໃຜຊິເບິ່ງໃຜ ເບິ່ງນຳກັນນີ້ແຫຼະເນາະນາງເນາະ. ໂດຍ. ກໍຕ້ອງສູ້ໄດ້ ໃນເມື່ອມັນມາຮອດຈຸດນີ້ແຫຼະ. ໂດຍ. ມັນເກີດຂຶ້ນແລ້ວ. ເບິ່ງຜູ້ນັ້ນແດ່ ເບິ່ງຜູ້ນີ້ແດ່. ໂດຍ. ຫາກຍັງດີທີ່ວ່າຜູ້ລາວອັນປາກບໍ່ໄດ້ນະ ບໍ່ໄດ້ເປັນຫຍັງ ທໍ່ປາກບໍ່ໄດ້ຊື່ໆວ່າລະ. ໂດຍ. ທໍ່ເພິ່ນປາກບໍ່ໄດ້ຊື່ໆວ່າຊັ້ນ. ເພິ່ນເປັນຄົນບໍ່ມັກປາກບໍ່ນີ້ ຫຼືວ່າຈັ່ງໃດ? ໂດຍ ເພິ່ນເປັນຄົນບໍ່ມັກປາກ. ຢ້ານກ້ອງບໍ່ນະ ຫຼືວ່າຈັ່ງໃດຮະ? ບໍ່ຈັກຄວາມເວົ້ານີ້ແຫຼະ. ໂດຍ ບໍ່ຈັກຄວາມເວົ້າ. ເພິ່ນລົງຮຽນຢູ່ບໍ່? ລົງ. ກໍແບບ ມື້ນີ້ວັນອາທິດເດ້ ລາວບໍ່ໄດ້ລົງ. ໂດຍ. ລາວກໍນັ່ງໄດ້ຢູ່ເດ້ ບໍ່ໄດ້ເຄືອງບໍ່ນາງ ຕອນເຈົ້ານັ່ງຊີ້ ມັນກໍແບບຄົນປົກກະຕິນີ້ນະເນາະ. ໂດຍ. ແຕ່ວ່າພຽງແຕ່ວ່າຊີ້ນເຮົາມັນບໍ່ປົກກະຕິ. ໂດຍ. ພີ່ນ້ອງ ຄັ້ງແລກເນາະທີ່ມາຫາທາງນ້ອງ ນ້ອງຫຍັງນະ? ລອຍ. ນ້ອງລອຍ. ໂດຍ. ແນວໃດບັດນີ້? ລີ. ຄອບຄົວເຈົ້າຫາມີຈັກຄົນ? ມີຫ້າ. ລອງເອີ່ຍຊື່ເພິ່ນມາເບິ່ງເບິດທຸກຄົນເບິ່ງດູ. ໂລດ ລອຍ ລອງ ເລັນ ລີ. ປ້າ ຄືຄັກແທ້. ໂດຍ. ຊື່ນີ້ໃຜເປັນຜູ້ຕັ້ງໃຫ້ ຄືວ່າຄ່ອງກັນຄັກແທ້? ພໍ່ແມ່. ມາຫາຄອບຄົວຂອງນ້ອງລອຍເນາະ. ໂດຍ. ທີ່ວ່ານ້ອງລາວເປັນຕຸ່ມອີ່ຫຍັງນະ ຢູ່ໃນຂານີ້ແຫຼະ ພີ່ນ້ອງເອີຍເນາະ. ຖ້າວ່າຜູ້ໃດ ຜູ້ໃຫຍ່ຜູ້ໃດເນາະ ເພິ່ນອີ່ຕົນສົງສານນ້ອງເພິ່ນ ແບບຊີ້ນະ ຢາກຊຸດຊ່ວຍຫຍັງນ້ອງເພິ່ນ ກະທາງສູນກະຍິນດີຄືເກົ່າ ພີ່ນ້ອງເອີຍ ເປັນສະພານບຸນໃຫ້ຄືເກົ່າ. ມື້ນີ້ກະຄັ້ງແລກທີ່ມາຫານ້ອງເພິ່ນ ຊື້ແນວກິນແດ່ມາຝາກເນາະ. ໂດຍ. ມາຢ້ຽມມາຢາມ ທາງແມ່ບຸນກະບໍ່ມີຫຍັງເນາະ ດຽວຊິໃຫ້ເງິນທາງນ້ອງເພິ່ນ ເພື່ອໄວ້ເພີ່ມໃຫ້ນ້ອງເພິ່ນໃຊ້ຈ່າຍຫັ້ນແຫຼະ. ເອົາລະ. ໂດຍ ຂອບໃຈເດີ. ໂດຍ. ເປັນຈັ່ງໃດອີ່ຫຼ້າ? ຫຶ? ເວົ້າແດ່ຈັກຄຳ. ຫຶ? ເຈົ້າຢາກເຊົາຢູ່ບໍ່ລູກ? ໂດຍ. ເຈົ້າເຈັບບໍ່? ເຈັບ. ລະຫວ່າງເຈັບກັບຄັນ ໂຕໃດຫຼາຍກວ່າກັນ? ຫຶ? ບອກເພິ່ນດູ. ລະຫວ່າງໂຕທີ່ເຈົ້າເຈັບກັບຄັນນີ້ ໂຕໃດຫຼາຍ? ເຈັບ. ເຈັບ. ເຈັບນີ້ຫຼາຍກວ່າຄັນເພິ່ນນະ. ຕາລີຕົນນ້ອງເພິ່ນເດ້ ພີ່ນ້ອງເນາະ. ເຮັດຈັ່ງໃດ ແມ່ນີ້ເສຍແລ້ວ. ໂດຍ. ພໍ່ນີ້ໄປເອົາເມຍໃໝ່. ໂດຍ. ເອື້ອຍກໍເປັນໃບ້. ໂດຍ. ນ້າສາວກໍເປັນພິການ. ໂດຍ. ເອື້ອຍຜູ້ທີ່ເປັນໃບ້ນີ້ ຄົນທີເທົ່າໃດ? ຄົນຜູ້ກົກເລີຍ. ຜູ້ກົກເລີຍ. ໂດຍ. ອໍ ຜູ້ກົກເລີຍນີ້ເປັນໃບ້ ພີ່ນ້ອງ ພາສາບ້ານເຮົາກໍປາກກື້ຫັ້ນນະ. ໂດຍ. ພາສາບ້ານເຮົາເວົ້າງ່າຍໆແນວນີ້ ຖ້າວ່າເຂດອື່ນເພິ່ນກໍຊິວ່າເປັນໃບ້ປະມານນີ້. ໂດຍ. ເວົ້າບໍ່ໄດ້ຫັ້ນນະເນາະ. ເອົາ ຈັ່ງໃດກໍສູ້ໆເດີຫຼ້າເດີ. ໂດຍ. ອີກຈັກມື້ໜຶ່ງກໍຜ່ານໄປເອງດອກ. ໂດຍ. ຄົນເຮົາມັນເລືອກເກີດບໍ່ໄດ້ ມັນບໍ່ສົມຄອບຄົວເພິ່ນເນາະ ພີ່ນ້ອງ. ບໍ່ແມ່ນວ່າເວົ້າ ມັນແບບວ່າ ມີແຕ່ຄົນແບບວ່າ ບໍ່ສົມປະກອບກໍແມ່ນ ບໍ່ຮ້ອຍກໍແມ່ນ ແຕ່ວ່າ ໂດຍ ນ້ອງເພິ່ນນັ້ນໂອເຄ. ມີຈັກຄົນທີ່ວ່າບໍ່ປົກກະຕິນີ້? ກໍສາມຄົນເພິ່ນນີ້. ເຈົ້າ ແລະອ້າຍເຈົ້າ ບໍ່ ຄົນທີ່ວ່າບໍ່ເປັນຫຍັງຫັ້ນນະ? ຄົນທີ່ບໍ່ເປັນຫຍັງກະນ້ອງຊາຍຍັງສາມຄົນ. ເຈ້ ຄອບຄົວອັນນະ ກັບເຈົ້ານີ້. ໂດຍ. ນ້ອງຊາຍສອງຄົນນະ ເພິ່ນກໍບໍ່ໄດ້ເປັນຫຍັງ. ແຕ່ທໍ່ນ້ອງກັບເອື້ອຍ ທີ່ເປັນ. ໂດຍ. ກັບນ້າສາວເນາະ. ໂດຍ ຫຼະເນາະ. ເປັນຕາລີຕົນຢູ່ພີ່ນ້ອງເອີຍເນາະ. ຈັ່ງໃດມື້ນີ້ເນາະ ທາງເຮົາກະຊິຂໍໂຕກ່ອນພີ່ນ້ອງເອີຍ. ໂດຍ ໄວ້ມື້ໜ້າມີໂອກາດ ໂດຍ ຊິແວະມາຫຼິ້ນນຳໃໝ່ເດີຫຼ້າເດີ. ໂດຍ ແວະມາໃຫ້ກຳລັງໃຈສູ້ໆ. ໂດຍ ຫັ້ນແຫຼະ. ສູ້ເດີອີ່ຫຼ້າເດີ. ໂດຍ. ກະອີ່ຕົນຢູ່ພີ່ນ້ອງ ຈັກເຮົາຊິຊ່ວຍຈັ່ງໃດເນາະ ມັນຄືວ່າໜັກໜາໄປຊີ້ ແນວໃດເຮົາຊ່ວຍໄດ້ເຮົາກໍຊ່ວຍພີ່ນ້ອງ. ໂດຍ. ເຮົາກໍບໍ່ຮູ້ຊິຊ່ວຍນ້ອງເພິ່ນຈັ່ງໃດ ອັນນີ້ເຮົາກໍບໍ່ວ່າຫຍັງ ມີແຕ່ທາງເຮົາກໍມີແຕ່ມາຊ່ວຍ ແບບມາຖ່າຍທຳ. ໂດຍ ໃຫ້ຜູ້ໃຈບຸນໄດ້ເບິ່ງໄດ້ຊົມນຳກັນ ເພື່ອເພິ່ນໃຈບຸນຢາກຊ່ວຍເຫຼືອນ້ອງປະມານນີ້ນະເນາະ. ທາງເຮົາກໍປະມານນີ້ແຫຼະ ມື້ນີ້ໄວ້ມື້ໜ້າມີໂອກາດຊິແວະມາໃໝ່. ມື້ນີ້ກໍຂອບຄຸນທຸກຄົນເນາະ ທີ່ເຂົ້າເບິ່ງເຂົ້າຊົມ ແລ້ວກໍໃຫ້ກຳລັງໃຈເດີເນາະ. ຂອບບຸນຂອບຄຸນຫຼາຍໆ. ມື້ນີ້ຊິຂໍໂຕລາພາຈາກກ່ອນພີ່ນ້ອງເອີຍ. ສຳບາຍດີ. ສະບາຍດີ. ໂອເຄພີ່ນ້ອງເອີຍເນາະ ເປັນຄັ້ງແລກທີ່ມາຫາທາງນ້ອງລອຍເພິ່ນ. ຈັ່ງໃດກໍສຳລັບຄລິບນີ້ກໍເປັນກຳລັງໃຈໃຫ້ແດ່ເດີທຸກຄົນເດີເນາະ. ມື້ນີ້ກໍມາຫານ້ອງເພິ່ນນີ້ແຫຼະ. ມື້ໜ້າມາໃໝ່ ມື້ນີ້ໄປກ່ອນພີ່ນ້ອງເອີຍ.